ຳລັບສາລະໜ້າຮູ້ໃນມື້ນີ້ ທາງລາຍການຂອງພວກເຮົາຈະນຳມານຳສະເໜີກ່ຽວກັບວິທີການປ້ອງກັນໝວດອາການຊຶມເຊື້ອລະບົບຫາຍໃຈຮຸນແຮງກະທັນຫັນ, ເຊິ່ງເປັນພະຍາດທີ່ຕິດຕໍ່ທາງລະບົບຫາຍໃຈ. ໃນກໍລະນີທີ່ມີຄົນເຈັບໃນຄອບຄົວເປັນພະຍາດໂຄວິດ-19 ພວກເຮົາຈະມີວິທີການເບິ່ງແຍງຄືແນວໃດ? ໜຶ່ງ ແມ່ນແຍກປ່ຽວຄົນເຈັບ, ສອງ ໃຫ້ຄົນເຈັບພັກຜ່ອນໃຫ້ພຽງພໍ, ສາມ ທຸກຄັ້ງທີ່ສຳຜັດໃກ້ຊິດຄົນເຈັບ ຄວນມີມາດຕະການປ້ອງກັນ ເຊັ່ນ ການໃສ່ແມສ ແລະ ທຸກຄັ້ງທີ່ສຳຜັດກັບຄົນເຈັບແລ້ວ ຕ້ອງໄດ້ລ້າງມືດ້ວຍນ້ຳຢາແອລກໍຮໍ ຫຼື ສະບູ. ທ້າຍນີ້ຂໍຮຽກຮ້ອງໃຫ້ພະນັກງານນັກຮົບ ແລະ ພໍ່ແມ່ປະຊາຊົນທຸກທ່ານຮັກສາສຸຂະພາບ ເຊັ່ນ ການອອກກຳລັງກາຍຢ່າງສະໝ່ຳສະເໝີ, ກິນອາຫານໃຫ້ຄົບຫ້າໝູ່. ຂໍຂອບໃຈ.